ແຕ່ແຂນເຈົ້າເລີ່ມໄຄແດ່ແລ້ວບໍ່? ຮູ້ສຶກວ່າດີຂຶ້ນແດ່ແລ້ວ. ເຮົາລະຍັງບໍ່ໄດ້ເຄີຍຖາມເລີຍເທື່ອ ມາຄູ່ມື້ຄູ່ມື້. ລົດຫຍັງສ່ຽວເຈົ້ານະ? ຮະ? ໂອ້ ໄດ້ລົດຈັກນີ້ແຫຼະ. ລົດຈັກກັບລົດຈັກບໍ່? ບໍ່ ຂ້ອຍນັ້ນຊາເລັ້ງ. ເອີ ລົດຊາເລັ້ງສາມຕີນ. ແມ່ນ ຊາເລັ້ງ ເຂົານັ້ນລົດຈັກແບບອັນນັ້ນນີ້ແຫຼະ ແຕ່ວ່າໄອ້ທາງນັ້ນນະ ມັນໂຄ້ງ. ໂຄ້ງ ບາດນີ້ເຂົາລົດ ໄອ້ໝໍນັ້ນມັນເມົາ. ຜູ້ຍິງບໍ່ຄົນນະ? ຜູ້ຊາຍ. ເອີ ມັນເມົາ ມັນກໍເລີຍແຫກໂຄ້ງ ມາຊົນທ້າຍຂ້ອຍບາດນີ້ນະ. ເຈົ້າລະບາດເຈັບໃນແຂນ? ແມ່ນ ກະເດັນອອກຈາກລົດເດ້. ເຈົ້າຫັ້ນໃດ ຜູ້ຊົນເດ້ ເປັນໄດ໋ ຜູ້ນັ້ນນະ? ຜູ້ຊົນນີ້ ມັນໄປຊົນນີ້ຫຼັກລາຍຢູ່ຂ້າງທາງພຸ້ນ. ບໍ່ໄດ້ເປັນຫຍັງບໍ່ໝໍນະ? ເກືອບຕາຍ. ອັນນັ້ນກໍໄດ້. ເອີ ມັນໜັກ ໜັກກວ່າຂ້ອຍ. ໂຍ ລົດເປັນຜູ້ຊົນແຮງໜັກກວ່າເຈົ້າ ດີແລ້ວເຈົ້າ ອັນບໍ່ເປັນຫຍັງແຮງເນາະ. ນັ້ນແຫຼະວ່າ ເຂົາກໍຍັງວ່າບຸນເຈົ້າຫຼາຍວ່າ. ແລ້ວໃຜເສຍໃຜບາດນີ້? ແຕ່ຂ້ອຍນີ້ເປັນຄົນເສຍໃຫ້ເຂົາ ເພາະວ່າໄອ້ໝໍນັ້ນນະເປັນຄົນໄທ. ມັນຊິກ່ຽວກັນຫຍັງ? ມັນກໍເອົາຕາມຜິດຕາມຖືກ ບໍ່ແມ່ນບໍ່? ມັນກ່ຽວແຕ່ວ່າ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກ່ອນເນາະ ມານີ້ກໍເຂົ້າມາອີກແລ້ວ ເຂົ້າມາທາງບ້ານສາວເທືອງອີກແລ້ວ ພີ່ນ້ອງເອີຍ. ເສົາລຽນລະຊ້າຍຢູ່ຄືເກົ່າ ກໍຄືມື້ນີ້ເນາະ ເຂົ້າມາກໍມາຖ້າບ່າວວຽງໄຊ ເພິ່ນກຳລັງມາ ພີ່ນ້ອງເອີຍ ມາຟັງເລື່ອງລາວຫັ້ນລະ ທີ່ນາຍບ້ານເພິ່ນເວົ້າຫັ້ນລະ ເຮົາກໍໄປຟັງຊື່ໆນຳກັນ ເພິ່ນວ່າ ທາງບ່າວສິດ ບ່າວວຽງໄຊເນາະ ເພິ່ນຊວນໄປຟັງນຳ ຟັງນຳກັນ ໂຕໃດຖືກເອົາ ໂຕໃດຜິດກໍຖິ້ມນະເນາະ ກໍບໍ່ໄດ້ມີເຈດຕະນາຫຍັງດອກ ແຕ່ລະຄົນ ເອົາ ມາຕາງໜ້າຜູ້ໃຫຍ່ ເພິ່ນວ່າ ເພິ່ນກໍເລີຍຮ້ອງເຮົາໄປຟັງນຳ FC ບໍ່ເຂົ້າໃຈວ່າເຮົາໄປວຸ່ນວາຍ ແທ້ຈິງເຮົາບໍ່ໄດ້ກ່ຽວຂ້ອງຫຍັງເລີຍ ເຮົາກໍມາຖ່າຍງານເຮົາຢູ່ເຮືອນສາວເທືອງພີ້ເນາະ. ມານີ້ກໍສັ່ງບລັອກມາ ພີ່ນ້ອງ ກັບເບົາລິສັ່ງມາໄວ້ກ່ອນ. ຕໍ່ ຮ້ອນ ພີ່ນ້ອງເອີຍ ໄປເບິ່ງທາງແມ່ຕູ້ປັນກັບລຸງວັນໄຊອີກກ່ອນ ເຂົ້າມາຮອດກໍແວ່ນີ້ເບິ່ງກ່ອນ. ສະບາຍດີ. ສະບາຍດີລຸງ. ສະບາຍດີບໍ່ໄດ້ແລ້ວ. ສະບາຍດີບໍ່ໄດ້ແລ້ວ ບໍ່ໄດ້ຄ່າອາບນ້ຳໃຫ້ໝານ້ອຍ. ອາບນ້ຳໃຫ້ໝານ້ອຍ. ໂດຍ. ເອົາແລ້ວ ຊູຫຍັງໃຫ້ມັນອັນນະ? ຢາສະຜົມມັນເດ້. ເອີ ບໍ່ໃຫ້ມີເຫັບມີໝັດ. ໂດຍ. ໂດຍ. ໂອ້ ຊ່າງເຮັດເນາະ ຖ້າເຈົ້າກໍໄດ້. ຈັກໂຕລະໝາໃນເຮືອນນີ້? ຍັງສາມໂຕ ກະຫັ້ນຕາຍເບິດເລີຍ. ຍັງແມ່ມັນໂຕໜຶ່ງ ແລ້ວກະລູກມັນສອງໂຕ. ໂອ້ ເຈົ້າມາດັງໄຟຢູ່ນີ້ເລີຍ. ໂດຍ. ມັນຈັ່ງບໍ່ຄວັນເອົາໃນເຮືອນກໍໄດ້ເນາະ. ໂດຍ. ຄຳຝົນຈັ່ງເຂົ້າດັງ. ຄຳຝົນຕົກແລ້ວແມ່ນເຂົ້າໃນ. ເອີ ຝົນບໍ່ຕົກແລ້ວອອກມານອກຫຍ້າ. ກໍງ່າຍຢູ່ເນາະ. ອີຫຍັງສາບແບບໃດອັນນີ້ ສາບເອງບໍ່ອັນນີ້? ໂດຍ. ເຮັດແຕ່ຕາມເພງກໍໄດ້ແລ້ວ. ເອີ ເຮັດໄປເນາະ. ຄິດອອກກໍເຮັດ. ຄິດອອກແລ້ວເຮັດ ຈັດການແບບນັ້ນ. ເອົ້າ ໃຜມາຖາງຜ້ານີ້? ເຂົາເອົາໄປຫຍັງເດັກນ້ອຍຫັ້ນນະ? ເຂົາໄປເຮັດຫຼິ້ນເຂົາບໍ່? ເຂົາເຮັດຫຼິ້ນ. ເອີ. ເດັກນ້ອຍ ພາສາເດັກນ້ອຍ. ເຂົາເຫັນນັ້ນພົດໄມ້ ເຂົາເອົາໄປຫຼິ້ນ ເຮັດເຮືອນນ້ອຍເຂົາຫຼິ້ນ. ແມ່ນແລ້ວ. ພາກັນກິນເຂົ້າແລ້ວບໍ່ມື້ນີ້? ກິນແລ້ວຍາຍ. ໂດຍ. ກິນແລ້ວ. ກິນກັບແໜ່ມະເຂືອ. ເອີ ຄັກເດ້ຫັ້ນເນາະ. ໂດຍ. ຕົ້ມຜັກຕົ້ມໝີ່ ຂີ້ຊອມ. ໂດຍ. ກິນກັບ ໄຂ່ໂຕຍາມາໃຫ້ຂະນ້ອຍ ຂະນ້ອຍບໍ່ໄດ້ກິນລະຍາເອີຍ. ຂະນ້ອຍຍອມກິນ. ເອົ້າ ບັດບໍ່ມີແນວກິນຈັ່ງກິນເນາະລຸງ. ໂດຍ. ບໍ່ມີແນວກິນຂະນ້ອຍຈັ່ງກິນລະຍາເອີຍ. ບັດທີ່ວ່າແລ່ນບໍ່ທັນກໍເອົາມາກິນ. ເອົ້າ ເວລາແລ່ນທັນກໍ ດີ ດີ ຢາກ່ອນ ພັກກ່ອນ. ຂ້ອຍເຂົ້າມາວ່າຖ້າເພິ່ນເຮັດຫຍັງຊິດອກ ເລີຍຍ່າງເຂົ້າມາເບິ່ງ. ເອົາ ໄປກ່ອນຊັ້ນນະ. ໂດຍ ໂດຍ ອາບໃຫ້ນ້ຳໃຫ້ມາ. ເດີ ຍາເດີ. ພີ່ນ້ອງເອີຍ ຂ້ອຍວ່າເພິ່ນເຮັດຫຍັງຊັ້ນດອກ ກໍເລີຍຍ່າງໄປທັກທາຍເພິ່ນ. ອ້າວ ເດັກໆ ເອົາໄປຫຍັງອັນນັ້ນ ມັນຮົກເດ້ນະ. ເອົາໄປຖິ້ມຢູ່ໃສ? ເອົາກະປອມນີ້ ນີ້ ໃນແຜ່ນຫັ້ນໂດດໄປລະ. ຍ່າງມາທາງນີ້ກ່ອນ ບາດນີ້ຮ້ອນແດດ ຮ້ອນ ຮ້ອນ. ສະບາຍດີ. ໂອ້ໂທ້ ສາວເທືອງແຕ່ງຕົວງາມຕະຫຼອດຜູ້ມື້ນີ້ ສົມກັບເປັນຜູ້ສາວອີ່ຫຼີ. ໂອ້ ສະບາຍດີໜຸ່ມທົດສະກັນ. ໂອ້ ໄດ້ເງິນມາແຕ່ໃສນະ ກຳຈົນຫຼໍ່ຢູ່ນະ. ຊິໄປຊື້ບັດບໍ່? ເອົາໄວ້ຊື້ຂະໜົມ ເອົາໄວ້ຊື້ຂະໜົມ. ເບິ່ງສຳພາດໜຸ່ມທົດສະກັນກ່ອນຈັກໜ້ອຍໜຶ່ງ ຈັ່ງຊິໄປສະບາຍດີທາງນັ້ນ. ເປັນຈັ່ງໃດ ໂຕໄດ້ເຂົ້າໂຮງຮຽນຢູ່ບໍ່? ບໍ່ ບໍ່ໄດ້ເຂົ້າເລີຍຈັກເທື່ອນີ້. ເຂົ້າຢູ່ ແຕ່ບໍ່ມີເງິນກະອອກ ອອກແລ້ວ. ຮຽນຈົບ ປ.ໃດລະ? ຈົບ ປ.4 ຈົບ ປ.4 ພຸ້ນ. ອ່ານໄດ້ຂຽນເປັນແລ້ວບໍ່ໂຕ? ບໍ່ ຍັງເລີຍ. ເອົາ ຄືຈົບຮອດ ປ.4 ຊັ້ນນະ? ອ່ານນະບໍ່ໄດ້ເລີຍ? ບໍ່ໄດ້ເລີຍ. ວ່າດອກ ຊ່າງເປັນແທ້. ຢາກຮຽນອີກຢູ່ບໍ່ລະ? ເປັນຫຍັງ? ບໍ່ຢາກຮຽນລະ ບໍ່ຢາກຮຽນລະ? ໂດຍ. ເປັນໄດ້ຈັ່ງວ່າບໍ່ຢາກຮຽນເນາະ? ມີ FC ຄອມເມັນວ່າເຈົ້ານີ້ໃສ່ແວ່ນໃຫ້ຫຍັງສະຫຼາດໄດ໋ນີ້ ເບິ່ງທ່າທາງການເວົ້າການຈາ ແລ້ວພັດວ່າຢາກຮຽນ ບໍ່ຢາກຮຽນລະ? ບໍ່ ບໍ່ຢາກຮຽນລະ. ອ້າຍ ບັດໃຫຍ່ນີ້ຢາກເປັນຫຍັງໃນຄວາມຝັນ? ຈັກ ຍັງບໍ່ຮູ້ຢາກເປັນຫຍັງ ຍັງບໍ່ໄດ້ຄິດເລີຍ. ໂດຍ. ປ່ອຍໄປຕາມສະຖານະການ ຕາມເວນຕາມກຳ. ໂດຍ. ເປັນຫຍັງກະຢ່າງມັນ. ນີ້ລະນ້ອງເພິ່ນ ພີ່ນ້ອງເອີຍ ເພິ່ນກະເປັນລູກຜູ້ທີສອງຂອງສາວເທືອງເນາະ ແມ່ນບໍ່? ໂດຍ. ຜູ້ນີ້ບໍ່ວ່າ 10 ປາຍປີນະ 10 ເທົ່າໃດລະກີ້? 14 14 ປີ. ໂດຍ. ອໍ ຜູ້ນັ້ນລະ 15 16 ບໍ່ ຜູ້ນີ້ ຜູ້ສະແດງນີ້. ໂອ້ ເລີ່ມເປັນບ່າວເບິດແລ້ວພີ່ນ້ອງເອີຍ ຈັກໜ້ອຍກະປີໜ້ານີ້ກະເອົາເມຍເບິດກະບໍ່ຈັກນີ້. ເອົາ ອ້າຍສຳພາດເບິ່ງວ່າໂຕອ່ານໄດ້ຂຽນເປັນຊີ້ດອກເດີ. ໂດຍ. ເອົາ ມີແຕ່ວ່າຮຽນບໍ່ຮຽນກະແລ້ວແຕ່ ມີແຕ່ເຮົາຕັ້ງໃຈເບິ່ງແຍງແມ່ ຊ່ອຍວຽກພໍ່ແມ່ສ່ຳນັ້ນແຫຼະເດີ. ໂດຍ. ບໍ່ໃຫ້ເປັນຄົນຕິດມ້າຕິດກາວບໍ່ໄດ້ແບບນະ ມັນເປັນໄພຕໍ່ສັງຄົມໂພດ ນ້ອງເອີຍ. ເຈົ້າຕັ້ງໃຈນະດີແລ້ວ ຊ່ອຍແມ່ຟັງຄວາມພໍ່ແມ່ ເຮັດວຽກເຮັດງານ ຊ່ອຍ ຢ່າງເຊັ່ນຄູ່ມື້ນີ້ ເວົ້າງ່າຍໆຊະ ຖືວ່າຍົກໂປ້ໃຫ້ຢູ່ເດີ ສູ້ໆ. ນ້ອງທົດສະກັນ ພີ່ນ້ອງເອີຍ ໄປທາງນັ້ນກ່ອນບາດນີ້ ທັກທາຍລຸງເນືອງກ່ອນ. ອ້າວ ສະບາຍດີລຸງເນືອງ ສະບາຍດີນ້ອງລິງ. ໂທ້ ເປັນໄດ໋ ມື້ນີ້ພາກັນກິນເຂົ້າກິນນ້ຳແລ້ວບໍ່ ຕອນເຊົ້າມື້ນີ້? ຕອນເຊົ້າກິນແລ້ວ. ຮະ? ຕອນເຊົ້າກິນແລ້ວ. ຕອນເຊົ້າກິນແລ້ວ. ໂດຍ. ຍັງແຕ່ນີ້ແຫຼະ ຍັງແຕ່ຕອນທ່ຽງ. ເປັນໄດ໋ ແຂນເຈົ້າເລີ່ມໄຄແດ່ແລ້ວບໍ່? ຮູ້ສຶກວ່າດີຂຶ້ນແດ່ແລ້ວ. ເຮົາລະຍັງບໍ່ໄດ້ເຄີຍຖາມເລີຍເທື່ອ ມາຄູ່ມື້ຄູ່ມື້. ລົດຫຍັງສ່ຽວເຈົ້ານະ? ຮະ? ໂອ້ ໄດ້ລົດຈັກນີ້ແຫຼະ. ລົດຈັກກັບລົດຈັກບໍ່? ບໍ່ ຂ້ອຍນັ້ນຊາເລັ້ງ. ເອີ ລົດຊາເລັ້ງສາມຕີນ. ແມ່ນ ຊາເລັ້ງ ເຂົານັ້ນລົດຈັກແບບອັນນັ້ນນີ້ແຫຼະ ແຕ່ວ່າໄອ້ທາງນັ້ນນະ ມັນໂຄ້ງ ໂຄ້ງ ບາດນີ້ເຂົາລົດ ໄອ້ໝໍນັ້ນມັນເມົາ. ຜູ້ຍິງບໍ່ຜູ້ນັ້ນ? ຜູ້ຊາຍ. ເອີ ມັນເມົາ ມັນກໍເລີຍແຫກໂຄ້ງ ມາຊົນທ້າຍຂ້ອຍບາດນີ້ນະ. ເຈົ້າລະບາດເຈັບໃນແຂນ? ແມ່ນ ກະເດັນອອກຈາກລົດເດ້. ເຈົ້າຫັ້ນໃດ໋ ຜູ້ຊົນເດ້ ເປັນໄດ໋ຜູ້ນັ້ນນະ? ຜູ້ຊົນນີ້ ມັນໄປຊົນນີ້ຫຼັກລາຍຢູ່ຂ້າງທາງພຸ້ນ. ບໍ່ໄດ້ເປັນຫຍັງບໍ່ໝໍນະ? ເກືອບຕາຍ. ອັນນັ້ນກໍໄດ້. ມັນໜັກ ໜັກກວ່າຂ້ອຍ. ໂຍ ລົດເປັນປະຊາຊົນແຮງໜັກກວ່າເຈົ້າ ດີແລ້ວເຈົ້າ ອັນບໍ່ເປັນຫຍັງແຮງເນາະ. ນັ້ນແຫຼະວ່າ ເຂົາກໍຍັງວ່າບຸນເຈົ້າຫຼາຍວ່າ. ແລ້ວໃຜເສຍໃຜບາດນີ້? ແຕ່ຂ້ອຍນີ້ເປັນຄົນເສຍໃຫ້ເຂົາ ເພາະວ່າໄອ້ໝໍນັ້ນນະເປັນຄົນໄທ. ມັນຊິກ່ຽວກັນຫຍັງ? ມັນກໍເອົາຕາມຜິດຕາມຖືກ ບໍ່ແມ່ນບໍ່? ມັນກ່ຽວແຕ່ວ່າເຮົາຄືບັດທ່ອງທ່ຽວ ພາສປອດ ຄັນວ່າມີບັດສີຊົມພູ ຫຼືວ່າໄອ້ MOU ນີ້ ເຂົາຈະເສຍໃຫ້ເຮົາ. ຕົກລົງເຮົາບໍ່ຢູ່ທາງຜິດນະ ຫຼືເຂົາຢູ່ທາງຖືກ? ຂ້ອຍນີ້ຜິດ ເອີຍ ຂ້ອຍນີ້ຖືກແລ້ວ ຂ້ອຍກຳລັງລ້ຽວນະ ກຳລັງຈະວິດທາງແລ້ວ ເຫຼືອໜ້ອຍດຽວໜຶ່ງ ໝໍນັ້ນ ເຈົ້າໄດ້ເສຍ ໝໍນັ້ນແຫກໂຄ້ງມາເລີຍ. ເຈົ້າໄດ້ເສຍເນາະ ເຖົ້າແກ່ບໍ່ເສຍໃຫ້? ເຖົ້າແກ່ເສຍກ່ອນ ເພິ່ນເສຍໃຫ້ກ່ອນ. ໂອ້ ສະແດງວ່າເຈົ້າກໍຕ້ອງມີສ່ວນຜິດຊະ. ແມ່ນ ມັນຜິດບ່ອນທີ່ວ່າໄອ້ບັດພາສປອດ ບັດທ່ອງທ່ຽວໄປເຮັດງານ. ແມ່ນ. ໂອ້ ຊິແມ່ນແລ້ວຊະ ເອົາ ເພິ່ນກໍເອົາຕາມກົດໝາຍຄືກັນເນາະ. ແມ່ນ. ເຈົ້າກໍເລີຍຈາກຫັ້ນກໍເລີຍມາເຊົ້າຄູ່ມື້ນີ້. ແມ່ນ ບັດນີ້ບັດຊີນເພິ່ນກໍ ຂ້ອຍກໍມາບັດນີ້. ເຈົ້າໄປເຮັດງານຫຍັງເກາະ? ງານສວນ ສວນທຸລຽນ ຢູ່ຈັນທະບູລີ. ຂ້ອຍລົງທາງຈະແຂງນີ້ ລົງທາງຈະແຂງນີ້ ໄອ້ທາງນີ້ມັນຄ່ຳແບບຊິ ແບບວ່າເຮົາກະເດັນອອກຈາກລົດແບບລົງບໍ່ຮູ້ຕົວນະ ແບບກະເດັນອອກເລີຍ. ບໍ່ນຶກບໍ່ຝັນວ່າຊິມອນຊົນທ້າຍນະ ແຮງອີ່ຫຼີໃດ໋. ອະຫຼີອະຫຼໍເນາະ. ແມ່ນ ຈັບເຂົ້າລົດສອງຂ້າງນີ້ ກະຈົກລົດຂ້າງນີ້ຫັກເລີຍ ຂ້າງຂວານີ້ ເພາະວ່າຮູ້ສຶກວ່າມືຊ້າຍຂ້ອຍນີ້ລະ ຈ່ອງກະຈົກໄອ້ນັ້ນໄວ້ ແຕ່ມັນບໍ່ຢູ່ ມັນຫັກອອກເລີຍ ມັນກໍເລີຍກະເດັນໄປໄກບາດນີ້ນະ. ເອົາ ເລື່ອງຜ່ານມາແລ້ວເນາະ. ບາດນີ້ເດ້ ແຜນການຊີວິດວາງໄວ້ບໍ່ວ່າຊິໄປໃສຈາກນີ້ຕໍ່ໄປ? ຄືຊິໄປນີ້ຄືຊິຍາກແຫຼະ ສ່ວນຫຼາຍນີ້ກໍບໍ່ຢາກໄປເລີຍນະ ເພາະວ່າໄປມາແລ້ວທີ່ຜ່ານມານີ້ກໍ ມັນກໍພໍໄດ້ກິນໄດ້ໃຊ້ຢູ່ ກໍບໍ່ໄດ້ປະມານ ແຕ່ມັນບໍ່ເຖິງຂັ້ນທີ່ວ່າເຮັດຫຍັງໄດ້ຫັ້ນນະ ມັນພໍໄດ້ກິນໄດ້ໃຊ້ໄດ້ໃນຄອບຄົວ. ເວົ້າງ່າຍໆ ຍັງບໍ່ແຂງແຮງ. ແມ່ນ. ຄັນໄປຮອດພຸ້ນແລ້ວ ມັນຊິຢຸດບໍ່ໄດ້ເດ້ບາດນີ້. ຢຸດງານນະເນາະ. ໜັກຫຼືເບົາເຈົ້າກໍຕ້ອງໄດ້ສູ້ ເພາະວ່າເຈົ້າໄປຫາເຂົາເລີຍເດ້. ໄປຢູ່ບ້ານເມືອງເນາະ. ແມ່ນ ຢູ່ບ້ານເມືອງຕົວເອງ ເວົ້າງ່າຍໆຊະ. ລຳບາກພໍສົມຄວນເນາະ. ແລ້ວຕົກມາປີນີ້ ໂອ້ ໜັກເລີຍ. ເຈົ້າມີລູກມີເຕົ້າຢູ່ບໍ່ເຈົ້າ? ມີ. ເຈົ້າກໍເຄີຍມີລູກມີເຕົ້າ? ມີ. ລູກເຕົ້າຢູ່ໃສຕອນ? ລູກເຕົ້າຢູ່ພຸ້ນ ຢູ່ບ້ານເມຍພຸ້ນ ຢູ່ນຳເມຍ. ລູກເຕົ້າຢູ່ບ້ານເມຍ? ແມ່ນ. ບ້ານຫຍັງລະບາດນີ້ ບ້ານເມຍ? ໜອງພຳນານ້ອຍ. ໜອງພຳ ບ້ານນານ້ອຍ ບ້ານໜອງພຳ. ແມ່ນ ໜອງພຳ ແຂວງ ໜອງພຳ ໂພໄຊ ນານ້ອຍ. ແຂວງຫຍັງເກາະ? ແຂວງຄຳມ່ວນ. ໂອ້ ໄປທາງພຸ້ນ ເມືອງທ່າແຂກ. ເອີຍ ເມືອງໜອງບົກ. ແລ້ວຂໍໂທດເດີ ຖາມນີ້ ອັນເປັນແນວໃດເກາະຈຶ່ງເລີກກັນ? ມັນນີ້ ໝາຍວ່າມັນບໍ່ເຂົ້າໃຈກັນຫັ້ນນະ ຕ່າງຄົນຕ່າງບໍ່ເຂົ້າໃຈກັນ ມັນບໍ່ໄດ້ຜິດ ບໍ່ໄດ້ເລີກ ບໍ່ໄດ້ດ່າ ບໍ່ໄດ້ປະກັນ ເລີກກັນແບບດີໆນະ. ບໍ່ພໍໃຈກັນແລ້ວຄຸຍກັນ. ລູກຈັກຄົນເກາະ? ລູກຜູ້ດຽວ ຜູ້ຍິງ. 14 ປີ. 14 ປີແລ້ວ. 14 ປີນີ້ແຫຼະ. ໂອ້ ເປັນສາວແລ້ວ ຊ່ຳໝໍລິງແລ້ວເນາະ. ແມ່ນ ບໍ່ ໝໍນີ້ເກີດກ່ອນ. ຊ່ຳໝໍອັນໂຕແວ່ນຫັ້ນເນາະ. ແມ່ນ ໝໍທົດສະກັນນະ. ຈັກປີແລ້ວ ຢ່າຫ່າງກັນມານີ້? 6 7 ປີ 7 ປີນີ້ແຫຼະ. 7 ປີແລ້ວເນາະ. ຕັ້ງແຕ່ປີ 2014 ສູ້ຊົນ 2014 2015. ແລ້ວສິ່ງຫາໄດ້ຊົມສ້າງນຳກັນລະປັນກັນບໍ່ບາດນີ້? ບໍ່ ບໍ່ໄດ້ປັນ ຍົກໃຫ້ ລູກກັບເມຍເລີຍ. ຍົກໃຫ້ລູກກັບເມຍເລີຍ ບໍ່ໄດ້ປັນ ເຂົາບໍ່ໄດ້ເອົາຫຍັງສັກຢ່າງ. ເຈົ້າລະມີແຕ່ຕົວຕອນນີ້? ມີແຕ່ຕົວ. ມາອາໄສລູກຫຼານຢູ່ໃນນີ້. ແມ່ນ. ໂອ້ ແລະດິນມູນມັງພໍ່ແມ່ເຂົາເຈົ້າກໍບໍ່ໄດ້ມີເດ້ເນາະ ມີບໍ່? ຂາຍໝົດແລ້ວ. ຂາຍໝົດລະ. ຂາຍເຮັດນຳພໍ່ນຳແມ່ຫັ້ນແຫຼະ ຂາຍເຮັດນຳເພິ່ນນັ້ນແຫຼະ. ແລ້ວເຫຼືອແຕ່ຕອນນີ້ ອັນນີ້ດຽວນີ້ເນາະ ສິ່ງທີ່ມີຢູ່ໃນຊີວິດນີ້ມີເທົ່າແຕ່ຕອນດຽວນີ້ ເບິດເອື້ອຍເບິດນ້ອງນີ້. ຫາເງິນໄດ້ມາກໍຊື້ຢູ່ບ້ານນິຄົມ ຊື້ຢູ່ບ້ານນິຄົມໄປ. ສຳພາດແລ້ວມາສຳພາດຂ້ອຍເດີ ເຄີຍບອດເດີ. ອ້າວ ໃຜບາດນີ້ ລຸງເປ້ຍບໍ່? ເຮັດຄືຂ້ອຍເຮັດກິນເດ້ເນາະ. ແມ່ນບໍ່? ຟັງສຽງຄືແທ້. ຕາຍໄດ້ຂ້ອຍນີ້ ຍັງຂັບລົດຕາກແດດຍັງບໍ່ໄດ້ໄດ້. ແມ່ນອີ່ຫຼີ. ທາງຊີວິດເຈົ້ານີ້ກໍດຽວນີ້ກໍບໍ່ໄດ້ມີອີ່ຫຍັງເນາະ. ແມ່ນ. ແລະຕອນນີ້ເດ້ ຄິດມັກຜູ້ສາວແລ້ວບໍ່? ຕອນນີ້ຢາກໄດ້ລູກໄດ້ເມຍອີກແລ້ວບໍ່? ມັນຍັງບໍ່ທັນໄດ້ຄິດໄດ໋ ເພາະວ່າຄັນຄິດໄປກໍມັນບໍ່ມີປະໂຫຍດຫຍັງ. ເປັນໄດ້ຈັ່ງວ່າບໍ່ມີປະໂຫຍດ? ເຮົາ ເພາະວ່າເຮົາບໍ່ມີຫຍັງເດ້. ອໍ ແບບວ່າເຮົາຍັງບໍ່ພ້ອມ. ຄັນສົມມຸດມັກເອົາດີກໍບໍ່ມີປັນຍາແຕ່ງເຂົາ ເວົ້າຕົງໆຊະເນາະ. ແມ່ນ. ບໍ່ມີຫຍັງຊິເອົາໄປສູ່ເຂົາກິນ ເວົ້າງ່າຍໆຊະ. ເຮົາມີຊີວິດແຕ່ເທົ່າແຕ່ຕິດຕົວຊື່ ມັນເທົ່າຖືແຮງທີ່ເຮົາຢ້ານບໍ່ເຖິງເຂົາຫັ້ນນະ. ເລື່ອງວ່າຫາໄດ້ບໍ່ຫາໄດ້ ບໍ່ຮູ້ວ່າມັນຊິອະນາຄົດຕໍ່ໄປມັນຊິຢູ່ນຳກັນຈົນຕະຫຼອດຊີວິດຕໍ່ກັນບໍ່ ຫຼືຈັ່ງຄິດແນວນັ້ນ ຢ້ານວ່າ ເຮົາເຮັດອັນນັ້ນເຮັດນີ້ໄດ້ ແລ້ວບັດນີ້ສຸດທ້າຍມາມັນເລີກກັນໄປ ແລ້ວບັດນີ້ເຮົາມາເລີ່ມຕົ້ນໃໝ່ອີກບັດນີ້ ມັນລະບໍ່ສິ້ນສຸດຈັກເທື່ອ ມັນກໍເລີຍແບບຄືບໍ່ຄິດຫັ້ນນະ ຢ້ານເປັນແບບນັ້ນ. ເຈົ້າມີຜູ້ດຽວເທົ່ານັ້ນບໍ່ເມຍ ແຕ່ເກີດມານີ້? ເມຍແຕ່ງນີ້ຜູ້ດຽວນັ້ນ ຄົນທີ່ແຕ່ງຮ້ອງຂໍແບບຮ້ອງຂໍຈຸດດີນະ ທ່ານຖືກຕ້ອງ. ເມື່ອຍໃຈນຳໂລດເນາະ ເປັນແບບນີ້. 40000 ກັບຄຳບາດໜຶ່ງ ຕອນນັ້ນນະເນາະ. ຖືກຫົວບໍ່? ແພງໃດ໋ຕອນນັ້ນ ຄັນໄປລະດັບນັ້ນເນາະ. ແມ່ນ. ສະໄໝນະ ຕັ້ງແຕ່ 10 ປາຍປີຄືນຫຼັງເນາະ. ແມ່ນ. 15 16 ປີຄືນຫຼັງ ພີ່ນ້ອງ ຟັງລາວເວົ້າ. ມີຫ້າງນະ ຫັ້ນກໍໄດ້ ລູກສອງ. ແຕ່ລູກເຂົາກໍໃຫຍ່ແລ້ວ ຕອນແລກມັນກໍຊ່ຳໝູ່ນີ້ ລູກເຂົານະ ຕອນເຈົ້າຢູ່ນຳກັນນະ. ປີໜຶ່ງກໍ ສູ້ໄປ ອາໄສຢູ່ນຳລູກນຳຫຼານກ່ອນບາດນີ້ເນາະ. ແລ້ວນອນເດ້ ນອນຢູ່ໃສກໍ ມື້ຢູ່ພຸ້ນບໍ່ ເຮືອນໃຜກໍ? ເທື່ອກໍນອນຢູ່ພຸ້ນ ເທື່ອກໍນອນຢູ່ພີ້ ເທື່ອກໍນອນຢູ່ລ່າງນີ້. ມຸ້ງເຈົ້ານອນນີ້ເນາະ. ແມ່ນ. ນີ້ພີ່ນ້ອງ ລາງເທື່ອລາວກໍມານອນຢູ່ນີ້ ລາງເທື່ອກໍມານອນຢູ່ເຮືອນໃຜກໍຢູ່ພຸ້ນ ເຮືອນສາວ ນ້າສາວ. ເອົາ ບໍ່ເປັນຫຍັງ ສູ້ໄປ ຊີວິດເຮົາ ຄັນຍັງມີລົມຫາຍໃຈລະຕ້ອງສູ້ເນາະ. ແມ່ນ. ແຕ່ລະຄົນຕ້ອງສູ້. ເອົາ ບາດນີ້ພີ່ນ້ອງເອີຍ ໄດ້ສຳພາດເລື່ອງລາວຊີວິດຂອງລຸງເນືອງ ພີ່ນ້ອງເອີຍ ລາວກໍຖືວ່າຜ່ານອຸປະສັກມາຫຼາຍແລ້ວ ເລື່ອງລາວໃນຊີວິດ ພີ່ນ້ອງເອີຍ. ມີແຕ່ວ່າຜ່ານອຸປະສັກຫຼາຍ ຜ່ານຄວາມທຸກຄວາມຍາກຫຼາຍ. ໂດຍ ໂດຍ ປະສົບການຫຼາຍ. ຖ້າແມ່ນມີໄຮ່ໄຖນານີ້ ເຈົ້າພາຫຼານເຈົ້າເຮັດນານີ້ກໍໄດ້ນີ້ເນາະ. ໄດ້ ໄດ້ ເພາະວ່າລົດໄຖກໍມີເດ້. ໄດ້. ນີ້ບໍ່ມີໄຮ່ນາຈັກກ້າວ ບໍ່ມີຈັກໄຮ່ເລີຍ. ມັນນີ້ ເລື່ອງໄຮ່ເລື່ອງນານີ້ ສົມມຸດເຮົາໄປຫາເຮັດພີ້ນາ ນາພີ່ນານ້ອງກໍໄດ້ຢູ່ ກໍໃຫ້ເຮັດນາເຂົາ ແລ້ວເປັນໄດຊະ ເຂົາກໍໃຫ້ເຮັດຢູ່ ແຕ່ວ່າເຮົານີ້ຄິດວ່າມັນຍາກຫັ້ນນະ. ມັນບໍ່ມີທຶນ. ມັນບໍ່ມີທຶນ. ຕອນນັ້ນລະເຂົາຈະບໍ່ໄດ້ເຮັດນາສ່ວນຫຼາຍ ເພາະນານີ້ມັນໄດ້ໃຊ້ທຶນສູງເດ້ ບໍ່ຈັກນ້ຳມັນເນາະ. ແມ່ນ. ແລ້ວກໍເງິນຊື້ປຸ໋ຍ ນ້ຳມັນກໍແພງກວ່າຄູ່ມື້ນີ້ ບີໄຖຕ່າງໆ ບີໄຖ ຈານໄຖ ໂອ້ຍ ນັອດນາງພາຫະນະ ມັນໄດ້ໃຊ້ເບິດເດ້ເນາະ. ແມ່ນ ຄັນມັນໄດ້ເຮັດມັນຄົບເບິດ ເອົາແຕ່ມັນຊິເປັນ. ປ້າດໂທ້ເນາະ ມີແຕ່ວ່າສູ້ຫັ້ນແຫຼະຊະ ລຸງເນືອງ ຂ້ອຍກໍບໍ່ຈັກແນວຊິຊ່ອຍເຈົ້າແລ້ວ ຟັງເຈົ້າເລົ່ານີ້ກໍໄດ້ ຄືຊິລຳບາກໃຈເນາະ. ປີນີ້ທຸກທັງກາຍທຸກທັງໃຈເລີຍປີນີ້. ທັງເຈັບ ເງິນກໍເສຍ ແຕ່ເຮົາກໍເຂົ້າມາເວົ້ານຳໃຫ້ກຳລັງໃຈຢູ່. ມີແຕ່ວ່າບັດນີ້ຊິປຶກສາເຈົ້າແລ້ວ ດິນບລັອກກຳລັງຊິເຂົ້າມາດຽວນີ້ນະ. ລະຊິເອົາລົງໃສເຈົ້າວ່າ ພື້ນທີ່ມັນແບບວ່າ ພື້ນທີ່ຈັ່ງຊິບໍ່ເກະກະກັບບ້ານເຮົາ ຊິຕັ້ງເຮືອນຕັ້ງຊານ ຈັ່ງບໍ່ໄດ້ຂົນຫຼາຍເທື່ອນະ. ດິນບລັອກນີ້ລົງແຖວນີ້ແລ້ວນີ້ ມັນບໍ່ ມັນຊິບໍ່ເກະກະທາງອັນເຂົ້າເຮືອນຄົວບໍ່ ລົງແຖວນີ້? ບໍ່ ອີກຂ້າງນີ້ນະ ຝັ່ງນີ້ນະ. ໂອ້ ຈຳຮົ້ວບໍ່? ແມ່ນ. ອໍ ເອົາລົງກັນລ່າງເປັນຫຍັງ ສະຂ້າງລົດໄຖນະ? ຮະ? ຂ້າງນີ້ບໍ່? ຫຼືຢ້ານມັນເກະກະບໍ່? ທີມງານເຂົ້າມານັ່ງ ຢ້ານເກະກະ ທີມງານເຂົ້າມານັ່ງ ເວລາ ເພິ່ນມາຫັ້ນນະ. ເຫັນແລ້ວ ໄອ້ຂ້າງເສົາຝັ່ງນັ້ນໄດ້ຢູ່ ໄດ້ຢູ່ບໍ່? ກະໄດ້ເນາະ. ໄດ້. ດຽວເຂົ້າມາຊິ ດຽວຈັກໜ້ອຍມັນເຂົ້າມາອັນກ່ອນບອກວ່າ ຊິໄປບອກເຂົາຢູ່ບ້ານນ້ອຍ ເນາະ ແຕ່ວ່າບ່າວລີກໍໂທບອກບ່າວບອນໃຫ້ມາເບິ່ງ ຖ້າເບິ່ງ. ເອົາ ໂອເຄເດີລຸງເນືອງເດີ. ສະບາຍດີ ສະບາຍດີ ສະບາຍດີ.